ເນາະ. ໂຕນີ້ມື້ວານນີ້ຂາລົ້ມປອງເນາະ ຖືວ່າຂາຫັກເນາະ. ນີ້ກໍໄດ້ເອົາໄມ້ ເອົາຢາງລົດເນາະ ຕັດ ແລ້ວກະໄດ້ຫຳຂາໄວ້ເນາະ ເຮັດດາມຂາໄວ້ ສີດຢາໃຫ້ແລ້ວ. ຕອນນີ້ມາຕິດຕາມເບິ່ງອາການເນາະ ວ່າຊິເປັນຈັ່ງໃດ ຊິດີບໍ່ເນາະ. ຖືວ່າຂາຫັກເລີຍເນາະ ຕອນນີ້ເນາະ ວ່າຈັບເບິ່ງແລ້ວຂາຫັກເລີຍ. ຊິພາມາໃຫ້ເບິ່ງແບ້ເນາະ ແບ້ທີ່ວ່າທີ່ຖ່າຍໃຫ້ເບິ່ງມື້ນັ້ນ ໂຕແມ່ດຳມັນເນາະ ມັນໃກ້ຊິເກີດແລ້ວເນາະ ມື້ນັ້ນບອກ ມາມື້ນີ້ກໍໜ້າຈະເຫັນວ່າເກີດມື້ວານນີ້ເນາະ. ແລ້ວຊິພາມາໃຫ້ເບິ່ງເນາະ ຖືວ່າເກີດລູກແຝດເນາະ ແຕ່ເປັນຕົວຜູ້ຫຼືຕົວແມ່ຍັງບໍ່ໄດ້ເບິ່ງເທື່ອ. ນີ້ເນາະ ແມ່ນີ້ເນາະ ຖືວ່າເກີດລູກແຝດເນາະ. ນີ້ ງາມເນາະ ແຂງແຮງດີ ຕົວໃຫຍ່ດີເນາະ. ນີ້ຕົວແມ່ເນາະ ຕົວສີແດງຕົວແມ່ ຕົວສີດຳຕົວຜູ້ເນາະ. ຂຶ້ນມາເນາະ ໄປກິນຢາແລ້ວຂຶ້ນມາເອົາ ມາສົ່ງນົມໃຫ້ລູກເນາະ ເອົາມາສົ່ງນົມໃຫ້ລູກ ຫຼັງຈາກກິນຢາມາແລ້ວ. ນີ້ກໍເປັນແມ່ຫົວສາວເນາະ ກໍຖືວ່າໄດ້ລູກແຝດ. ນີ້ກໍຕອນສວາຍເນາະ ຕອນສວາຍຫຼັງຈາກກິນຢາມາແລ້ວ ແລ້ວກໍຂຶ້ນມາຄອກແບ້ ມີລ້ຽງລູກອ່ອນແບບນີ້ກໍຊິໄດ້ຂຶ້ນມາເນາະ ມັນຫາຈະຂຶ້ນມາ ແລ້ວກໍມາເອົານົມໃຫ້ລູກກິນເອງເນາະ. ຕາມເບິ່ງແລ້ວກໍຖືວ່າລ້ຽງລູກດີເນາະ ເພາະວ່າມັກດົມມັກເລຍລູກ ແຕ່ວ່າແບ້ແບບນີ້ນີ້ລ້ຽງລູກດີເລີຍເນາະ ໃຫ້ນົມລູກເກັ່ງເນາະ. ເວລາລ້ຽງລູກກະ ລູກກະຊິໃຫຍ່ໄວເນາະ ຄັນຖ້າວ່າຫາກວ່າແມ່ລ້ຽງດີແບບນີ້ເນາະ. ອັນນີ້ຫາກະເກີດໄດ້ໜຶ່ງມື້ພີ່ນ້ອງ ໜຶ່ງມື້ ແຂງແຮງ ໂຕໃຫຍ່ເນາະ ຖືວ່າໄດ້ສອງແຕ້ມເນາະ ແມ່ນີ້ເນາະ ຜູ້ໜຶ່ງແມ່ໜຶ່ງ. ໂຕແມ່ຊິເປັນໂຕແດງເນາະ ໂຕຜູ້ເປັນໂຕດຳ. ຊ່ວງນີ້ກະແບ້ກະຫ້າວເນາະ ກະກຳລັງໄລ່ເຊີງໂຕແມ່ເນາະ ໂຕແມ່ທີ່ເກີດຊ່ວງແລ້ວນີ້ເນາະ ກະໄດ້ປະມານເດືອນໜຶ່ງ ເດືອນປາຍໜ້ອຍໜຶ່ງ. ດຽວນີ້ກະຂຶ້ນທັບອີກແລ້ວເນາະ. ຈາກກິນຫຍ້າກະຊິມານອນຫຼິ້ນຊີ້ເນາະ ນອນຫຼິ້ນ ຈັກໜ້ອຍກະຊິໄດ້ປ່ອຍລົງໄປກິນຫຍ້າອີກແລ້ວເນາະ. ໂຕແມ່ນີ້ກະຖືວ່າສຸດແລ້ວນີ້ແຝດສາມເນາະ. ມື້ນີ້ກະໂຕຜູ້ໄລ່ເຊີງຢູ່ ໄລ່ຖືຢູ່ເນາະ. ບັນຍາກາດແບ້ເນາະ ຊິນອນແບບນີ້ເລີຍ ນອນຂຽວເອື້ອງເນາະ. ພຸ້ນກະຍັງໃຫ້ນົມລູກຢູ່ເນາະ. ເອົາໃບລຳໄຍມາໃຫ້ກິນເນາະ.